ໝ່ອງຢູ່ໝ່ອງນອນເນາະ ໝ່ອງຢູ່ໝ່ອງນອນ ເພິ່ນນອນຢູ່ນີ້ດີໄດ໋ພີ່ນ້ອງເນາະ ມີຜ້າຫົ່ມຜ້າແພ ແລ້ວກະເປັນ ເພິ່ນເຮັດອີ່ຫຍັງຈັກຢ່າງນີ້ແຫຼະຢູ່ນີ້ເນາະ ດຽວເຮົາຊິຖາມ. ແລ້ວອັນນີ້ເດ້ ໝ່ອງຢູ່ໝ່ອງນອນ ນອນຢູ່ນີ້ບໍ່? ຂອງລູກ ຂອງລູກຊາຍຫະ ທັງສາມຫັ້ນລະ. ຂອງລູກຊາຍສາມ. ເອົ້າ ບັດເຈົ້າຈະນອນຢູ່ໃສ? ກໍນອນຢູ່ພຸ້ນ. ອໍ ເຈົ້ານອນຢູ່ພຸ້ນ. ໂດຍ. ອໍ ພຸ້ນບໍ່? ນອນຢູ່ພຸ້ນ. ອໍ ເຈົ້ານອນຢູ່ພຸ້ນ. ອັນນີ້ນະເປັນ ໂຮມຊ່ອຍແຕ່ເກົ່າ ຂອງໃຜອັນນີ້ນະ? ຂອງປ້າ ຜູ້ດັງໃຜນີ້? ຂອງປ້າຂອງລຸງເພິ່ນ. ອໍ ອາໄສຢູ່ນຳເພິ່ນ ຂ້ອຍກໍ ຍັງພໍຍັງມີໄຟຟົງໄຟຟ້າຢູ່ໃນນີ້ເນາະ. ເຈົ້ານະນອນຢູ່ພຸ້ນ ແລະລູກຊາຍນະນອນຢູ່ພີ້. ໂດຍ. ສາມຄົນນອນຢູ່ນີ້ນະ. ແມ່ນ. ເອົ້າ ຄືບໍ່ນອນຢູ່ນຳດຽວກັນ? ອັນເພິ່ນສາກໂທລະສັບຍາກ ກໍເພິ່ນມານອນນີ້ ມັນຫຼາຍຄົນລະມານອນພີ້. ອໍ ມັນມີໄຟຟ້າຢູ່ໃນນີ້ ແລ້ວເພິ່ນກໍເລີຍມານອນຢູ່ນີ້. ແມ່ນ. ໂອ້ ນອນຢູ່ນີ້ສາມຄົນພີ່ນ້ອງເນາະ. ເມືອນອນຢູ່ພຸ້ນກັບແມ່ນະສອງ ສອງ ຜູ້ນ້ອຍ ອ້າຍຜູ້ນີ້. ອໍ ຢູ່ຫັ້ນນະບໍ່ມີຫຍັງເລີຍບໍ່? ໄຟຟ້າກໍບໍ່ມີ? ບໍ່ມີຫຍັງ. ອັນໝ່ອງເຈົ້າຢູ່ປັດຈຸບັນນີ້ກໍເປັນທີ່ທາງໃຜນະ? ຂອງປ້າຂອງລຸງອັນນັ້ນ. ອໍ ຢູ່ຂອງປ້າຂອງລຸງ. ກໍອາໄສຢູ່ນຳເພິ່ນ. ອໍ ອາໄສຢູ່ນຳເພິ່ນ ຂໍຢູ່ນຳເພິ່ນ. ຍັງບໍ່ມີຂີ້ດິນຂີ້ດອນເດ້ຂ້ອຍກໍເດ້. ເຈົ້ານະບໍ່ໄດ້ມີຫຍັງ? ບໍ່ມີ. ມາອາໄສ ເອົາ ພີ່ນ້ອງເອີຍ ເປີດພາບເປີດຄລິບມາມື້ນີ້ກະ ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແສນອີກແລ້ວພີ່ນ້ອງເອີຍເນາະ. ເປີດພາບມາມື້ນີ້ກະເຫັນໝ່ອງຢູ່ໝ່ອງນອນເນາະ ຢູ່ທາງເບື້ອງຫຼັງບ່າວແສນນີ້ພີ່ນ້ອງເອີຍ ອີກຄອບຄົວໜຶ່ງວ່າຊັ້ນຊະເນາະ. ມື້ນີ້ກະມານຳກັນຫຼາຍຄົນຢູ່ ພໍດີວ່າເປັນເຄສໃໝ່ເນາະ ເຄສໃໝ່ ແລ້ວກໍເລີຍເຂົ້າມາຖ່າຍທຳ ຖາມໄຖ່ຊີວິດເລື່ອງລາວຂອງເພິ່ນພີ່ນ້ອງເອີຍເນາະ. ກໍເປັນອີກຄອບຄົວທີ່ທຸກຍາກຂາດເຂີນພີ່ນ້ອງເອີຍ ກໍເລີຍມາຖ່າຍສຳພາດເພິ່ນເນາະ ຖາມທີ່ໄປທີ່ມາ ເລື່ອງລາວເປັນແນວໃດພີ່ນ້ອງເອີຍ. ຕອນນີ້ເຮົາກໍມາຮອດມາເຖິງເປັນທີ່ຮຽບຮ້ອຍແລ້ວເນາະ ແລ້ວຊິຖາມທີ່ໄປທີ່ມາເພິ່ນກ່ອນວ່າເປັນແນວໃດພີ່ນ້ອງເອີຍເນາະ. ໝ່ອງຢູ່ ອັນນີ້ກໍຈະເປັນໝ່ອງຢູ່ໝ່ອງນອນເນາະ ໝ່ອງຢູ່ໝ່ອງນອນ ເພິ່ນນອນຢູ່ນີ້ດີໄດ໋ພີ່ນ້ອງເນາະ ມີຜ້າຫົ່ມຜ້າແພ ແລ້ວກະເປັນ ເພິ່ນເຮັດອີ່ຫຍັງຈັກຢ່າງນີ້ແຫຼະຢູ່ນີ້ເນາະ. ດຽວເຮົາຊິຖາມທີ່ໄປທີ່ມາເບິ່ງກ່ອນວ່າເປັນແນວໃດພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສະບາຍດີເດີ. ໂດຍ ສະບາຍດີພີ່ນ້ອງເອີຍເນາະ. ໂທ້ ຍັງບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍເນາະ. ຂໍອະນຸຍາດໃສ່ໄມໃຫ້ແດ່ເນາະ ເດີ ບິດໆ ອັນນີ້ກໍຈະເປັນໝ່ອງຢູ່ໝ່ອງນອນ ພີ່ນ້ອງເອີຍເນາະ. ມາເຫັນແລ້ວກໍຍັງອຶ້ງຢູ່ພີ່ນ້ອງເອີຍເນາະ ເຫັນສະພາບການເປັນຢູ່ກໍໄດ້. ອັນເຈົ້າຊື່ຫຍັງເກາະ? ຊື່ແງນ. ແງນ. ອາຍຸຈັກປີ? ບໍ່ຮູ້ເລີຍເຮົາກະ ຈື່ອາຍຸບໍ່ໄດ້. ບໍ່ ຈື່ບໍ່ໄດ້. ໂອ້ ອາຍຸກໍໄດ້. ຊື່ແງນ. ອັນນີ້ລູກຊາຍບໍ່? ລູກຊາຍ. ໂອ້ ໂດຍ ເຈົ້າມີລູກຈັກຄົນ? ຫ້າ. ຫ້າຄົນ. ມີລູກຫ້າຄົນພຸ້ນ ຫ້າທັງຜູ້ນີ້ບໍ່? ແມ່ນ. ແລ້ວອັນນີ້ເດ້ ໝ່ອງຢູ່ໝ່ອງນອນ ນອນຢູ່ນີ້ບໍ່? ຂອງລູກ ຂອງລູກ. ຂອງລູກຊາຍຫະ ທັງສາມຫັ້ນລະ. ຂອງລູກຊາຍສາມ. ເອົ້າ ບັດເຈົ້າຈະນອນຢູ່ໃສ? ກໍນອນຢູ່ພຸ້ນ. ອໍ ເຈົ້ານອນຢູ່ພຸ້ນ. ໂດຍ. ອໍ ພຸ້ນບໍ່? ນອນຢູ່ພຸ້ນ. ອໍ ເຈົ້ານອນຢູ່ພຸ້ນ. ອັນນີ້ນະເປັນ ໂຮມຊ່ອຍແຕ່ເກົ່າ ຂອງໃຜອັນນີ້ນະ? ຂອງປ້າ ຜູ້ດັງໃຜນີ້? ຂອງປ້າຂອງລຸງເພິ່ນ. ອໍ ອາໄສຢູ່ນຳເພິ່ນ ຂ້ອຍກໍ ຍັງພໍຍັງມີໄຟຟົງໄຟຟ້າຢູ່ໃນນີ້ເນາະ. ເຈົ້ານະນອນຢູ່ພຸ້ນ ແລະລູກຊາຍນະນອນຢູ່ພີ້. ໂດຍ. ສາມຄົນນອນຢູ່ນີ້ນະ. ແມ່ນ. ເອົ້າ ຄືບໍ່ນອນຢູ່ນຳດຽວກັນ? ອັນເພິ່ນສາກໂທລະສັບຍາກ ກໍເພິ່ນມານອນນີ້ ມັນຫຼາຍຄົນລະມານອນພີ້. ອໍ ມັນມີໄຟຟ້າຢູ່ໃນນີ້ ແລ້ວເພິ່ນກໍເລີຍມານອນຢູ່ນີ້. ແມ່ນ. ໂອ້ ນອນຢູ່ນີ້ສາມຄົນພີ່ນ້ອງເອີຍເນາະ. ເມືອນອນຢູ່ພຸ້ນກັບແມ່ນະສອງ ສອງ ຜູ້ນ້ອຍ ອ້າຍຜູ້ນີ້. ອໍ ຢູ່ຫັ້ນນະບໍ່ມີຫຍັງເລີຍບໍ່? ໄຟຟ້າກໍບໍ່ມີ? ບໍ່ມີຫຍັງ. ອັນໝ່ອງເຈົ້າຢູ່ປັດຈຸບັນນີ້ກໍເປັນທີ່ທາງໃຜນະ? ຂອງປ້າຂອງລຸງອັນນັ້ນ. ອໍ ຢູ່ຂອງປ້າຂອງລຸງ. ກໍອາໄສຢູ່ນຳເພິ່ນ. ອໍ ອາໄສຢູ່ນຳເພິ່ນ ຂໍຢູ່ນຳເພິ່ນ. ຍັງບໍ່ມີຂີ້ດິນຂີ້ດອນໄດ້ຂ້ອຍກໍເດ້. ເຈົ້ານະບໍ່ໄດ້ມີຫຍັງ. ບໍ່ມີ. ມາອາໄສຢູ່ຂອງປ້າຂອງລຸງ. ແມ່ນ. ລູກຊາຍກໍມານອນຢູ່ນີ້. ມານອນຢູ່ນີ້. ເຈົ້າກໍໄປນອນຢູ່ພຸ້ນ. ນອນຢູ່ພຸ້ນ. ອັນທີ່ວ່ານອນຢູ່ປັດຈຸບັນນີ້ນະ ກະເປັນຂອງປ້າຂອງລຸງຄືກັນບໍ່? ແມ່ນ ຂອງເອື້ອຍ. ຂອງເອື້ອຍບໍ່? ຂໍຢູ່ນຳເພິ່ນ ຂ້ອຍບໍ່ມີຫຍັງ ຕັ້ງແຕ່ເອົາຜົວຊຸດກ່ອນກໍບໍ່ມີຫຍັງ. ໂອ້ ເຈົ້າສ້າງຄອບສ້າງຄົວຢູ່ບ້ານໃດ? ຢູ່ບ້ານທົ່ງເຜິ້ງ ຜົວກ່ອນ. ອໍ ອັນນີ້ກໍລູກເພິ່ນ ລູກຜົວກ່ອນ ລູກນຳຜົວໃໝ່. ເຄີຍມີຄອບຄົວກັບອີກຜູ້ໜຶ່ງແລ້ວ. ແມ່ນ. ບາດນີ້ມາເອົາລູກຜົວອີກບໍ່ ຫຼືວ່າໃດ? ມາສ້າງຄອບ ມາເອົາອີກຜູ້ໃໝ່. ມາສ້າງຄອບຢູ່ພີ້ອີກບາດນີ້. ກໍບໍ່ແມ່ນຄົນບ້ານດຽວ ຄົນບ້ານເອ້. ເຈົ້ານະເປັນຄົນບ້ານນີ້ບໍ່? ບ້ານນີ້. ແລ້ວຜົວເປັນຄົນບ້ານອື່ນ? ບ້ານອື່ນ. ແລ້ວມາຢູ່ນຳກັນຢູ່ພີ້ບາດນີ້? ມາຢູ່ນຳກັນຢູ່ພີ້. ໂອ້ ໂດຍ ທີ່ໄປທີ່ມາເພິ່ນກໍຄືແບບນີ້ພີ່ນ້ອງເອີຍເນາະ. ຕອນແລກວ່າເພິ່ນນອນຢູ່ນີ້ແບບວ່າມັນບໍ່ເຫັນແຫຼະ ເຫັນສະພາບແລ້ວມັນແບບວ່າ ປາໂທ້ ຫັ້ນນະພີ່ນ້ອງ ບໍ່ຄິດວ່າຊິມີຄົນມາຢູ່ມານອນຢູ່ນີ້ຫັ້ນນະ. ນອນຢູ່ນີ້ອີ່ຫຼີບໍ່? ແມ່ນ ນອນຢູ່ນີ້. ບໍ່ໄດ້ກາງມຸ້ງເລີຍ? ບໍ່ໄດ້ກາງມຸ້ງ ເອົາຜ້າລາວເປັນຜ້າມຸ້ງ. ຢາກະຍຸງກະຍຸງເພິ່ນໄດ໋ພີ່ນ້ອງ. ຢາກະອຸດຍຸງເພິ່ນ. ລູກຊາຍນະອາຍຸຈັກປີນີ້? ອາຍຸ ຜູ້ກົກນັ້ນ 13 ບອກເພິ່ນວ່ານະ. ລູກຊາຍເພິ່ນກໍໃຫຍ່ແຫຼະ. ຜູ້ກົກນະ ຜູ້ນ້ອຍກໍ 12. ຜູ້ທີໜຶ່ງຈັກປີເກາະ? ຜູ້ທີໜຶ່ງ 13. 13 ຜູ້ທີສອງ 3 ບໍ່ ຫຼື 4 ນີ້ແຫຼະ ຂ້ອຍກໍບໍ່ຮູ້ນະ. 13 ຈື່ 3 ຈື່ບໍ່ໄດ້. ຈື່ບໍ່ໄດ້. ຈື່ອາຍຸລູກຊາຍກໍບໍ່ໄດ້. ບໍ່ໄດ້. ແຕ່ວ່າເພິ່ນໃຫຍ່ເປັນນັ້ນໄປແລ້ວເນາະ 10 ປາຍປີແລ້ວເນາະ. ປັດຈຸບັນນີ້ເຈົ້າເຮັດວຽກເຮັດການເຮັດຫຍັງຊະ? ເຮັດງານຫຍັງ? ດຳໄຮ່ດຳນາ ຮັບຈ້າງເສຍຫຍ້າ ຊ່ອຍເພິ່ນ ຊ່ອຍເອື້ອຍ ຊ່ອຍລຸງ ບໍ່ມີຫຍັງນະ. ແຕ່ລູກຊາຍຜູ້ເພິ່ນຢູ່ ຜູ້ເພິ່ນນອນນີ້ເພິ່ນຢູ່ບໍ່? ເພິ່ນໄປດຳໄຮ່ດຳນາ. ອໍ ເພິ່ນໄປດຳນາຮັບຈ້າງບໍ່? ວານນີ້ລະແມ່ໄປ ມານີ້ ມື້ວານນີ້ລູກຢູ່ ປ່ຽນກັນໄປ ປ່ຽນກັນຢູ່. ປ່ຽນກັນຢູ່ ປ່ຽນກັນໄປ. ປ່ຽນກັນຫາເຂົ້ານ້ຳຈ້ຳປາເດ້ ພາກັນຢູ່ກັນກິນໄດ້ໃດຊະ? ຊື້ກິນ ວານນີ້ກໍໄປຊື້ເຂົ້າ 300,000 ມາໄວ້ໜຶ້ງກິນ ບັດມັນເບິດກໍຫຸງກິນຕົ້ມກິນ ບໍ່ມີ. ຍາມທຸກກໍບໍ່ມີເຂົ້າກິນ ຍາມບໍ່ມີເຂົ້າກໍອົດ ພາກັນອົດລູກ. ອົດບໍ່ມີຫຍັງ. ໂດຍ ຄືຢູ່ໝ່ອງນີ້ນະເປັນໂຮງເລື່ອຍໄມ້. ໂຮງເລື່ອຍໄມ້. ໂຮງເລື່ອຍໄມ້ເກົ່າ ຂອງລຸງເກົ່າ ຂອງລຸງເພິ່ນ. ແລ້ວເພິ່ນບໍ່ໄດ້ມາເຮັດວຽກຢູ່ນີ້ແຫຼະ ເພິ່ນກໍເລີຍພາກັນມານອນຢູ່ນີ້ ລູກຊາຍມານອນຢູ່ນີ້ເນາະ. ໂດຍ. ອໍ ແຕ່ແມ່ນະນອນຢູ່ພຸ້ນພີ່ນ້ອງເອີຍເນາະ. ເພາະວ່າມັນກະ ຕອນນັ້ນມັນກະບໍ່ມີໄຟຟ້າຢູ່ຫັ້ນນະ. ບໍ່ມີ. ກັບສະຖານທີ່ມັນກະບໍ່ໃຫຍ່ປານໃດ. ບໍ່ໄດ້ໃຫຍ່. ກໍເລີຍພາກັນເພິ່ນມາແຍກນອນຢູ່ນີ້ເນາະ. ໂດຍ. ຢ່າເຄາະລູກ ຢ່າເຄາະ. ກໍເລີຍມາຖາມທີ່ໄປທີ່ມາເບິ່ງກ່ອນວ່າເປັນແນວໃດພີ່ນ້ອງເອີຍ. ປັດຈຸບັນນີ້ກໍຄືມາອາໄສຢູ່ທີ່ເຂົາເຈົ້າເນາະ ທີ່ເອື້ອຍບໍ່ ເຈົ້າວ່າກີ້ນີ້? ທີ່ເອື້ອຍ ທີ່ລຸງ. ທີ່ເອື້ອຍທີ່ລຸງ. ມາອາໄສຢູ່ແຕ່ດົນແລ້ວບໍ່? ປະລູກປະ. ດົມ ໄປດົມເອົາ ດົມເອົາເດີລູກ ດົມເອົາ ດົມ ເອີ. ພີ່ນ້ອງເອີຍເນາະ ສະບາຍດີບ່າວບອດ ພີ່ນ້ອງເອີຍ ພໍ້ກັນຢູ່ພີ້ອີກແລ້ວມື້ນີ້ເນາະ. ເນາະ ຊື້ຂະໜົມມາຕ້ອນເດັກນ້ອຍບໍ່? ອໍ ເອົາແມ່ແກະໃຫ້ມາ. ພີ່ນ້ອງ ໃຊ້ຂ້ອຍໄປຊື້. ເອົາ ຮະ ໃຊ້ໃດ? ຊື້ມາໃຫ້ເດັກນ້ອຍພ້ອມ. ອ້າວ ເຈົ້າກໍບໍ່ເວົ້າໄປເລີຍເນາະ. ໂອ້ຍ ຢາກອາຍເພິ່ນນີ້ແຫຼະ. ເນາະ. ເອົາ ຂອງເຈົ້າ ກໍເລີຍ ຂ້ອຍບໍ່ນີ້ລະ. ແມ່ນໆ. ມາໄດ້ແນວກິນໂລດເນາະ. ໄດ້ແນວກິນແລ້ວກໍຕ້ອນໂລດ. ອັນນີ້ໃຫ້ແມ່ຄົນນ້ອຍນີ້ ເອົາ. ເອົາແມ່ລູກ. ສະບາຍດີ. ສະບາຍດີເດີ. ຍັງບໍ່ໄດ້ເອົາຫຍັງໃສ່ມັນນີ້ວ່ານີ້ ບໍ່ໄດ້ເບື່ອບໍ່? ທີມງານໄດ້ຢູ່ໃສດຽວນີ້? ຮະ? ທີມງານໄປໃສ? ພຸ້ນແລ້ວ. ຢູ່ພຸ້ນກົງໝາກຂະທັນ. ຂ້ອຍຊິນັ່ງຖ້າຢູ່ພີ້ເດີ. ໄປບອກເຂົາມາຫາຂ້ອຍເດີ. ເພິ່ນເຂົາຢ່າງນະ ປະຈຳໄວ້ນະ. ຂ້ອຍຊິນັ່ງຖ້າຢູ່ນີ້ເດີ. ໃຈ ຂອບໃຈວ່າວັດ. ຮະ? ຂອບໃຈ ຂອບໃຈວ່າ. ໂດຍ. ພີ່ນ້ອງເອີຍ ບ່າວບອດເພິ່ນພາກັນ ເພິ່ນກໍມາ ເຂົ້າມາທາງນີ້ຄືກັນມື້ນີ້ກໍໄດ້ເນາະ. ເອົາເງິນໃຫ້ເພິ່ນໄປຊື້ເອັມຮ້ອຍມາສູ່ກັນກິນ ພີ່ນ້ອງເອີຍ. ຈັກໜ້ອຍຊິພາກັນຍ່າງໄປເບິ່ງໝ່ອງສະຖານທີ່ລາວຢູ່ ພີ່ນ້ອງເອີຍເນາະ ໝ່ອງພັກເຊົາ. ໂອ້ ພາກັນຮັບຈ້າງເນາະ ແຕ່ລະມື້ ໄປຮັບຈ້າງ ຮັບຈ້າງດຳນາ ດຳນາ. ມາຢູ່ນີ້ບໍ່ໄດ້ມີນາເຮັດບໍ່ຢູ່ນີ້? ບໍ່ມີ. ມີ ໂອ້ ແຕ່ນີ້ ພາກັນມາພັກເຊົາຊື່ໆແມ່ນບໍ່? ແຕ່ວ່າບໍ່ມີນາ ບໍ່ມີ ມາເຊົາ ມາເຊົາ ມາຢູ່ ມາຢູ່ມາເຊົາຢູ່ນີ້ ແລ້ວກະ ແຕ່ວ່າບໍ່ໄດ້ມີໄຮ່ມີນາເຮັດ ບໍ່ມີນາເຮັດ. ອັນພໍ່ກັບແມ່ບັດເພິ່ນເສຍແຫຼະ ຂາຍແຈກແມ່ເບິດ ນາກະ ແຕ່ກ່ອນນະເຄີຍມີ ເຄີຍມີ ພໍ່ແມ່ເສຍແລ້ວກະບໍ່ມີເງິນເຮັດບຸນເຮັດຫຍັງ ແລ້ວກະເລີຍ ຂາຍນາແຈກເພິ່ນ ເຮັດບຸນນຳເພິ່ນ. ບໍ່ມີຫຍັງ ບໍ່ມີຫຍັງຈັກ ເຈົ້າມີເອື້ອຍນ້ອງຈັກຄົນຊະ? ເອື້ອຍ ອ້າຍມາເອົາຜົວຢູ່ບ້ານປາໄລນີ້ສາມ ມາຍິງສອງ ມາຍິງສອງ ແລ້ວກະແຕ່ລະຄອບຄົວເພິ່ນກະສ້າງຄອບສ້າງຄົວໄປເນາະ ແຕ່ລະຄອບແຕ່ລະຄົວບໍ່ຕີກັນແຫຼະ ພີ່ນ້ອງເອີຍ ຕ່າງຄົນຕ່າງຫາຢູ່ຫາກິນແຕ່ລະຄົນເນາະ. ແມ່ນ ໂດຍ ໄປກັນບໍ່ມີເດ້ພີ່ນ້ອງ ເຮົາກະຕ່າງຄົນຕ່າງຫາເນາະ. ໂດຍ ພີ່ນ້ອງເອີຍ ໄປຊະ ດຽວວ່າແສນຈະພາພີ່ພານ້ອງໄປເບິ່ງສະຖານທີ່ຕົວຈິງເພິ່ນຢູ່ພຸ້ນເນາະ ວ່າເປັນແນວໃດພີ່ນ້ອງເອີຍ. ໄປເບິ່ງກ່ອນ ເອົາ ພີ່ນ້ອງເນາະ ຕອນນີ້ກະຍ່າງມາຮອດໝ່ອງເພິ່ນພັກເພິ່ນເຊົາຢູ່ນີ້ແຫຼະເນາະ. ປາດໂທ້ ເຫັນແລ້ວກະສຸດໂຫດອີ່ຫຼີເນາະນີ້ເນາະ ປະຕູກະບໍ່ມີອັນນີ້ເນາະ ບໍ່ມີ. ອັນນີ້ ອັນພໍ່ຜູ້ນ້ອຍນີ້ບໍ່? ບໍ່ແມ່ນ. ຮະ? ພໍ່ໃໝ່. ພໍ່ໃໝ່ຜູ້ນ້ອຍ ບໍ່? ຢູ່ນຳກັນຈັກປີແລ້ວນີ້? ປະມານ 2-3 ເດືອນ 3 ເດືອນ. ອໍ ມີລູກຈັກຄົນ ນຳກັນຈັກຄົນແລ້ວ? ຮະ? ບໍ່ທັນມີເທື່ອ. ອໍ ຍັງບໍ່ທັນໄດ້ມີແມ່ນບໍ່? ໂດຍ. ອໍ ເຈົ້າລະເປັນຄົນບ້ານໃດເກາະ? ນີ້. ຮະ? ບ້ານເອ. ບ້ານເອ. ອໍ ບ້ານເອ ພີ່ນ້ອງເອີຍເນາະ. ໂອ້ ຫຼັງກະສີຕີງຫວຳໆຢູ່. ປັດຈຸບັນນີ້ພາກັນເຮັດຫຍັງຊະ? ໄປດຳໄຮ່ດຳນາ ຮັບຈ້າງດຳນາ ເມື່ອວານມື້ຊືນ. ລົດກໍຢູ່ພຸ້ນ. ມື້ນີ້ຄືບໍ່ໄດ້ໄປມື້ນີ້ເນາະ? ໂດຍ. ປົກກະຕິກະໄປ ເພິ່ນເມືອກ່ອນ. ປົກກະຕິກະໄປຕະຫຼອດພີ່ນ້ອງເອີຍ ມື້ນີ້ຢູ່ເນາະ. ແລ້ວກໍ ຝົນກໍບໍ່ຕົກເນາະ. ຝົນກໍບໍ່ຕົກພີ່ນ້ອງເອີຍ. ກິບແທ້. ເອົາ ວ່າຊັ້ນກໍມີອັນນີ້ແຫຼະມາຕ້ອນເນາະ ນີ້ພີ່ນ້ອງເອີຍ ເຂົ້າເດີ. ເຂົ້າ ແລ້ວກໍມີອັນຊຸດແນວກິນນັ້ນແຫຼະຢູ່ໃນຫັ້ນເດີ. ຖືມາຝາກມາຕ້ອນພີ່ນ້ອງເອີຍ. ໂອ້ ພາກັນຢູ່ນີ້ ອັນນີ້ເນາະ. ໂທ້ ຖືວ່າເຂົ້າມາໃນເລິກເຕີບເລີຍພີ່ນ້ອງເອີຍ. ມາອາໄສຢູ່ນີ້ເຈົ້າກໍໄດ້ເນາະ. ຈັກຊິວ່າແນວໃດພີ່ນ້ອງເອີຍເນາະ ຊິໃຫ້ເພິ່ນເວົ້າແນວໃດເດ້ອັນນີ້ເນາະ. ລອງເລົ່າເບິ່ງຢູ່ ທີ່ໄປທີ່ມາແບບໃດນີ້ ຄືໄດ້ພາກັນມາຊົນມາເຊົາຢູ່ນີ້ ອັນນີ້ນະ ແຕ່ແລກໆອີ່ຫຼີນະ. ເລົ່າໃຫ້ເພິ່ນຟັງ. ລອງເລົ່າຊີວິດຄອບຄົວເຈົ້າເບິ່ງດູວ່າເປັນແນວໃດເນາະ ຈັ່ງໄດ້ພາກັນມາຊົນມາເຊົາຕັ້ງແຕ່ເລີ່ມຕົ້ນອີ່ຫຼີດອກະ. ກໍບໍ່ມີຫຍັງເນາະ. ພໍ່ແມ່ເສຍກໍບໍ່ມີ ຂາຍນາຂາຍຫຍັງແຈກເພິ່ນ ບໍ່ມີຫຍັງຈັກຢ່າງ. ມາຢູ່ນຳເພິ່ນ ມາຂໍຢູ່ນຳເອື້ອຍ. ອັນດິນດອນນີ້ກໍເປັນຂອງເພິ່ນບໍ່? ເປັນຂອງເພິ່ນເບິດ. ອໍ ຂອງຜົວເພິ່ນ. ອໍ ເອື້ອຍກໍບໍ່ມີຫຍັງ ເອື້ອຍກໍມາຂໍຢູ່ນຳຜົວເພິ່ນ ເພິ່ນຊື້ແລ້ວ ເພິ່ນໃຫ້ຢູ່. ອໍ ເພິ່ນມາເຮືອນລູກເຮືອນຜົວເພິ່ນ. ເອື້ອຍຢູ່ກັນດີໆຈ້ະ. ຫື? ຢູ່ເຮືອນລູກເຮືອນຜົວເພິ່ນ ເພິ່ນກໍດີ. ເຮົາກໍຢູ່ຂອງເຮົາ ຄອບຄົວເຮົາເນາະ. ຢູ່ຄອບຄົວເຮົາ. ອໍ ບໍ່ມີເພິ່ນກໍໄດ້ພີ່ນ້ອງເອີຍ ແຕ່ວ່າຫາກແຕ່ລະມື້ກໍພໍໄດ້ແຕ່ພາກັນຫາແບບ ຫາກິນລາຍວັນ ຫາກິນໄປ ວັນໆໄປເນາະ. ພໍຊິໄດ້ເກັບໄດ້ກຳ. ບໍ່ໄດ້ຫຍັງ. ອັນຫາມາມື້ວານນີ້ກໍໄປຊື້ເຂົ້າ. ຊື້ເຂົ້າບໍ່? ໄປຊື້ເຂົ້າ ຫາມາວານນີ້ກໍໄປຊື້ເຂົ້າ. ຊື້ເຂົ້າກໍ 3 ແສນ ກະມາເຫຼືອ. ໄປຮັບນາຮັບຈ້າງໄດ້ວັນເທົ່າໃດ? ແສນ 2 ແສນ. ວັນລະ 2 ແສນບໍ່? 2 ແສນ ເດັກນ້ອຍລະ 150,000. ອໍ ຄືລູກສາມຄົນນັ້ນທີ່ວ່ານັ້ນນະ ເພິ່ນໄປຮັບຈ້າງດຳນາ ດຳນາ ມາຊື້ເຂົ້າຊ່ອຍແມ່ ຫາເງິນຊ່ອຍແມ່ ເອົາມາຊື້ເຂົ້າຊ່ອຍແມ່ ຫາເງິນຊ່ອຍແມ່. ທັງໝົດນີ້ຢູ່ນຳກັນນີ້ແມ່ນຈັກຄົນເກາະ? ເຈັດຄົນ ເຈັດຄົນ ລວມ ເຈັດຄົນ ໂດຍ ເຈັດຄົນ ພີ່ນ້ອງເອີຍເນາະ. ແມ່ນ ຢູ່ນຳກັນເຈັດຄົນ ຢູ່ຊື່ ຢູ່ຊື່ ແມ່ເມື່ອຍຄຶ່ງເລີຍ. ໂທ້ ຢູ່ນຳກັນເຈັດຄົນ ພີ່ນ້ອງ. ມື້ນີ້ເຂົ້ານ້ຳຈ້ຳປາກໍຫ້ວຍເນາະ. ຫຼັກໆອີ່ຫຼີນີ້ແມ່ນຫຍັງໃນຄອບຄົວເຈົ້າ ທີ່ວ່າແບບ ທີ່ວ່າ ສິ່ງທີ່ວ່າແບບ ສົມມຸດວ່າຜູ້ໃຫຍ່ເພິ່ນເຫັນນະ ຢາກໃຫ້ຊ່ອຍຊີ້ນະ ຢາກໃຫ້ຊ່ອຍໃນຈຸດໃດກ່ອນ? ຊ່ອຍ ໄດ້ດິນໄດ້ດອນ ຢາກເຮືອນຢູ່ນີ້ແຫຼະ ບໍ່ມີຫຍັງ. ຢາກໄດ້ເຮືອນ ຢາກໄດ້ຂີ້ດິນຂີ້ດອນນີ້ແຫຼະ ບໍ່ມີບ່ອນ ຢູ່ ບ່ອນເຊົາ ໝ່ອງພັກໝ່ອງເຊົາເນາະ. ບໍ່ມີບ່ອນ ພັກ ຄັນວ່າເຮົາມີບຸນວາສະໜາກໍໄດ້ເນາະ ທາງຜູ້ໃດຜູ້ໃຫຍ່ເພິ່ນຄິດເຫັນເນາະ. ເຄີຍໄດ້ພາກັນໄປເຮັດການເຮັດງານແບບວ່າຢູ່ທາງອື່ນຢູ່ບໍ່? ທາງຝັ່ງໄທຝັ່ງຫຍັງຢູ່ບໍ່? ຍັງບໍ່ເຄີຍໄປເທື່ອ ຕັ້ງແຕ່ເອົາດຽວຍັງບໍ່ເຄີຍໄປໄທ. ແລ້ວຊິພາກັນ ຄືຕອນນີ້ນະ ຄິດແນວໃດແດ່ແລ້ວ? ຄິດວາງແຜນຊີວິດແນວໃດ? ຊິເຮັດ ພາກັນເຮັດຫຍັງ? ຄິດຫຍັງ ຫາເງິນຫາຄຳ ຊື້ເຂົ້າຊື້ນ້ຳ ວາງແຜນຊື້ ຄັນຊິຊື້ດິນຊື້ດອນກໍບໍ່ພໍຊິໄດ້ຫຍັງ. ຊື້ພໍໄດ້ຊື້ເຂົ້າຊື້ພິກ ເພາະວ່າໄປແຕ່ລະມື້ກໍພໍໄດ້ແຕ່ ມື້ໂຍກ ໄດ້ແຕ່ເຂົ້າເນາະ. ໄດ້ແຕ່ເຂົ້າແລ້ວ ຄົນມັນຫຼາຍຄືວ່າແລ້ວ ເຈັດຄົນ ກິນກໍ ຫານຳບໍ່ທັນເດ້ເນາະ. ບໍ່ທັນເລີຍ. ສອບໜຶ່ງຮອດຢູ່ເຄິ່ງເດືອນກໍ ນີ້ ພີ່ນ້ອງ ເພິ່ນເອີ້ນວ່າຊີວິດຕົ້ນທຶນບໍ່ຄືກັນແຕ່ລະຄົນເນາະ. ມັນກໍເລີຍວ່າເຮົາຫາຫຍັງກໍຫາມາ ຫາມາແລ້ວກໍພໍໄດ້ໃຊ້ສອຍໄປແຕ່ລະມື້ເນາະ ພໍຊິໄດ້ອັນ ໄດ້ເຮັດ ໄດ້ເກັບໄດ້ກຳເຮັດນັ້ນເຮັດນີ້ຫັ້ນນະ. ເພາະວ່າເຮົາກໍມີ ຕ້ອງໄດ້ຊື້ຫັ້ນຊື້ນີ້ ຊື້ກັບເຂົ້າກັບນ້ຳຈ້ຳປາແຕ່ລະມື້ເນາະ. ໂດຍ ເລື່ອງໄປນີ້ກໍໄປຢູ່ແຕ່ລະມື້ກໍໄດ້ ບໍ່ໄດ້ຢູ່. ໄປກໍບໍ່ມີຢູ່ມີກິນ ຕ້ອງໄປຕະຫຼອດ ແລ້ວກໍມີຄົນຈ້າງ ກໍມີນ້ຳມີໃນດຳ ຕ້ອງໄດ້ໄປ. ແຕ່ໝ່ອງຢູ່ໝ່ອງນອນນີ້ແຫຼະ ເບິ່ງ ຂໍອະນຸຍາດເບິ່ງກ່ອນເດີພີ່ນ້ອງເອີຍເນາະ. ບໍ່ໄດ້ເບິ່ງ ນີ້ທາງໃນເດ້ພີ່ນ້ອງເອີຍເນາະ. ອັນນີ້ທາງໃນເຮືອນເພິ່ນໄດ໋. ບໍ່ໄດ້ປູຫຍັງເລີຍບໍ່? ບໍ່ ບໍ່ໄດ້ປູຫຍັງ. ເອົາຜ້າປູ. ໂອ້ ຜ້າ ຄັກແນ່ດອກເດ້ພີ່ນ້ອງເອີຍເນາະ. ໝ່ອງຊົນໝ່ອງເຊົາເພິ່ນກໍຖືວ່າສຸດອີ່ຫຼີ. ລູກຊາຍອີກຜູ້ໜຶ່ງໄດ້ໄປໃສ? ໄປຫຼິ້ນ. ໃຫຍ່ກວ່າຜູ້ນີ້ເນາະ. ຈັກປີແລ້ວຜູ້ນີ້ນະ? 3 ປີກວ່າແລ້ວ. ແລ້ວສັບຕີນນະຫຳເດີ ບໍ່ຫຼິ້ນເດີ. ໄດ້ພາກັນໄປຫາໜໍ່ໄມ້ບໍ່ ແຖວນີ້ມີຢູ່ບໍ່? ກໍມີຢູ່ພໍໄດ້. ເພິ່ນຕົກ ສຽມຖືກເພິ່ນນະບາດລູກ. ບອກດື້ເພິ່ນມາ. ພີ່ນ້ອງເອີຍ ຈັກຊິວ່າແນວໃດ ເຮົາກໍມາເຫັນສະພາບແລ້ວກໍ ສະພາບການເປັນຢູ່ເພິ່ນກໍ ມັນກໍເປັນໝ່ອງທີ່ວ່າພັກອາໄສຢູ່ຊີ້ນະເນາະ. ກັບເຮົາກໍຈັກຊິໄປຊົນຢູ່ໃສ ຈັກຊິເຮັດຫຍັງເນາະ. ຂຶ້ນມາ ພໍຢູ່ແລ້ວຢູ່ໄປເນາະ. ຢູ່ໄປ. ອໍ ເງິນຊື້ເຂົ້າໄປວັນໆນີ້ນະ. ອໍ ຫາເງິນຊື້ເຂົ້າຊື້ນ້ຳໄປແຕ່ລະມື້ກໍໄດ້. ມັນຊິບໍ່ພໍໄດ້ເກັບ ຄືວ່າແຫຼະ ໃຫຍ່ຍັງບໍ່ທັນໃຫຍ່ໝົດ ຄຳວ່າລູກກໍໄດ້ ພໍດີກະເທີນນະນະ. ເຂົາໃຫຍ່ດີຍັງວ່າໄປເຮັດການເຮັດງານໄກໄດ້ ເຮັດຄົນລະຊ່ອຍເຮືອນເຮັດຊານ ຊື້ເລັກນ້ອຍຊີ້ນະ ພໍສູ້ຊື້ພິກເກືອແປ້ງນົວນີ້ແຫຼະ. ພໍໄດ້ແຕ່ຊື້ໂຕນີ້ເນາະ ຄຳວ່າແນວອື່ນບັດບໍ່ໄດ້ເຮົາກໍໄດ້ເນາະ. ບໍ່ໄດ້ ເພື່ອເຮົາຊິຫາເງິນໄດ້ກໍເຂົ້າໃຈຢູ່ດອກ ເພື່ອຊິ ບ້ານເຮົາມັນກະໝ່ອງເຮັດການເຮັດງານມັນກະຍາກເນາະ. ໂດຍ ເງິນດອກເງິນເດືອນກໍຈັກຊິໄປເຮັດຫຍັງນະ ພີ່ນ້ອງເອີຍ. ການງານມັນກໍ ຄຳບໍ່ເຮົາບໍ່ນັ້ນອີ່ຫຼໍ ກໍບໍ່ມີບໍ່ ແຖວບ້ານໃດຫຍັງເພິ່ນຮັບຈ້າງແບບງານການງານຢູ່ໃນບ້ານ ບໍ່ມີບໍ່? ບໍ່ຄ່ອຍມີ ບໍ່ນີ້ ບໍ່ຄ່ອຍມີ ໄປໄກແຖວວຽງ ແຖວສະຫວັນນີ້ ແຖວບ້ານມີ ບໍ່ມີປານໃດ ມັນຫຼາຍເຮັດ ມາແລ້ວກໍກຳລັງມາຢູ່ນຳກັນນີ້ນະ ມາແລ້ວກັນເນາະ. ໂດຍ ອໍ ກຳລັງເລີຍມາຢູ່. ແຕ່ກ່ອນເຈົ້າຢູ່ໃສແຕ່ກ່ອນນະ? ຢູ່ນາໂພ. ຢູ່ນາໂພພຸ້ນ. ຢູ່ນາໂພນີ້ຢູ່ກັບໃຜ? ຢູ່ກັບພໍ່ກັບແມ່. ອໍ ຢູ່ຢາເກ້ ຢູ່ກັບພໍ່ກັບແມ່ ພໍ່ບໍ່ມີກະຂຶ້ນມາຢູ່ນຳເອື້ອຍ. ເອື້ອຍເອົາຜົວຢູ່ບ້ານປະລະດົງທາ ກໍຢູ່ນຳເອື້ອຍ. ຍ້າຍຂຶ້ນມາຢູ່ນຳເອື້ອຍ. ເນາະ ນີ້ແຫຼະໝ່ອງເພິ່ນຢູ່ເພິ່ນເຊົາກໍໄດ້ ຈົນເຊເບິດແຫຼະ. ເຊ ມັນຊິໄປ. ໂອ້ຍ ມັນຊິໄປແລ້ວ. ເບິ່ງແດ່ພີ່ນ້ອງເດີ ເອົາຊິຖ່າຍນີ້ ເພິ່ນຊື້ໄດ້ພີ່ນ້ອງເອີຍ. ໂທ້ ສະພາບການເປັນຢູ່ເພິ່ນກັນເນາະ ສຸດອີ່ຫຼີອັນນີ້. ໂອ້ຍ ນ້ຳໃນເຈົ້າໃຊ້ໃສນີ້ນະ? ນ້ຳສ້າງ ນ້ຳສ້າງ ມີນ້ຳສ້າງບໍ່? ໂດຍ ກິນນ້ຳສ້າງໃນຫຼັງບ້ານ. ໂອ້ ມີນ້ຳສ້າງ ໃຄແຕ່ວ່າມີນ້ຳສ້າງເນາະ. ຂຸດເອງບໍ່ນ້ຳສ້າງ? ເພິ່ນຂຸດ ເອື້ອຍຂຸດ. ຕັ້ງແຕ່ເພິ່ນລ້ຽງໝູແລ້ວເພິ່ນຂຸດ ວ່າແລ້ວກໍມັນບໍ່ແມ່ນທີ່ເຮົາເອງນະ ເຮົາເຮັດຫຍັງບໍ່ໄດ້ເນາະ. ປູກຜັກປູກຫຍ້າໄດ້ຊະ ເຮົາເພິ່ນບໍ່ໄດ້ໃຫ້ ປູກຜັກປູກຫຍ້າກັບປູກຄາງົວເພິ່ນ ງົວເພິ່ນກິນ. ເພິ່ນມີງົວ ອັນເພິ່ນ ເຮົາແບບວ່າເຮົາຂໍເພິ່ນແບບວ່າເຮັດຈັກສວນໜຶ່ງ ພໍໄດ້ປູກກິນຊີ້ນະ ກໍໄດ້ຢູ່ ມັນ ເຮົາເຮັດຮົ້ວເຮັດສວນອ້ອມໄວ້ຊີ້ນະ ພໍໄດ້ຢູ່ໄດ້ກິນເຮົາເອງນີ້ແຫຼະ ໝາກຕຸ້ມໝາກແຕງ ຜັກຫຍ້າເຮົາກະ ມັນເຫຼືອກໍພໍໄດ້ຂາຍ ເພາະມັນກໍໃກ້ທາງກັນຫຍັງນີ້ເດ້ ເຮົາກໍເອົາໄປຫິ້ວໄປຂາຍແຕ່ລະມື້ ຂໍເພິ່ນນັ້ນແຫຼະ ຂໍ ຂໍເພິ່ນ ຂໍປູກແນວຢູ່ແນວກິນແດ່ເດີວ່າຊັ້ນ ເຮັດຈັ່ງໃດຈະເອົາມາອາໄສຢູ່ນຳເພິ່ນແດ່ເດ້. ໂອ້ ພີ່ນ້ອງເອີຍ ອັນນີ້ເພິ່ນເຮັດຫຍັງຊະຕະກີ້ນະ? ລ້ຽງໝູ ເພິ່ນລ້ຽງໝູ. ອໍ ແຕ່ ປັນຫຍັງຕະກີ້ ແຕ່ກ່ອນເພິ່ນລ້ຽງໝູບໍ່ຢູ່ໃນນີ້ນະ? ແຕ່ກ່ອນວ່າເພິ່ນລ້ຽງໝູ. ບັດນີ້ເພິ່ນຢ່າ ເພິ່ນຂາຍບັດນີ້ ເພິ່ນຢ່າແລ້ວເພິ່ນເມື່ອຍລ້ຽງ ເພິ່ນບໍ່ໄຫວຫ້ຳ. ໂອ້ ແລ້ວເພິ່ນຂາຍບັດນີ້. ວ່າແລ້ວກໍຫ້ຳນີ້ຖືວ່າແພງເນາະ ແພງ. 4-5 ແສນໜຶ່ງຈັກຫ້ຳ. ແຕ່ກ່ອນເພິ່ນເຮັດອັນລ້ຽງໝູ. ໂດຍ ລອງເບິ່ງເພິ່ນກໍໄດ້ເນາະ. ໂດຍ ເອົາ ມີແຕ່ວ່າພາກັນສູ້ໄປແຫຼະເດີ. ມື້ນີ້ກໍມາຖາມມາໄຖ່ ຂໍໃຫ້ໂຊກດີຫັ້ນແຫຼະພີ່ນ້ອງເນາະ. ສູ້ໆຫັ້ນແຫຼະເນາະ ຄ່ອຍເຮັດຄ່ອຍຫາ ຄ່ອຍເຮັດຄ່ອຍສ້າງໄປອ້າຍເອີຍ. ໂດຍ ເຈົ້າຊື່ວ່າອັນອ້າຍຫຍັງເກາະ? ງອນ ອ້າຍງອນເນາະ. ໂດຍ ຈັກປີ? 33. ອໍ 33 ປີບໍ່? ໂດຍ ອໍ ອ້າຍງອນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໃຫ້ທາງເພິ່ນໂຊກດີພີ່ນ້ອງເອີຍເນາະ. ແຕ່ລະມື້ແຕ່ລະວັນເພິ່ນກໍພາກັນເຮັດກັນຫາຢູ່ ແຕ່ວ່າຫາມາໄດ້ກໍພໍໄດ້ແຕ່ຊື້ຢູ່ຊື້ກິນເນາະ. ມີແຕ່ວ່າພາກັນເຮັດກັນ ຄ່ອຍເຮັດຄ່ອຍສ້າງໄປ ເຮັດຈັ່ງໃດຊະ ມັນບໍ່ມີເດ້ຊະເນາະ. ອັນນີ້ຄືບໍ່ມີອີ່ຫຼີເດ້ພີ່ນ້ອງ ບໍ່ແມ່ນວ່າອັນນັ້ນໃດເນາະ ເພິ່ນກໍຢູ່ນີ້ອີ່ຫຼີ. ໂອ້ຍເນາະ ສູ້ໆໄປເລື້ອຍໆເດີ. ໂດຍ ໂດຍ ໄປຊະ ດຽວແຊນຊິຂໍກັບຊະກ່ອນເດີ. ຢູ່ດີມີແຮງເດີ. ພີ່ນ້ອງ ຈັ່ງໃດກໍຂໍໃຫ້ໂຊກດີເນາະ ມີທັງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນພີ່ນ້ອງເອີຍ. ໂອ້ຍເນາະ ເຫັນສະພາບ ກ້ອງເພິ່ນນັ້ນນະ. ຜູ້ໃຫຍ່ເພິ່ນເຫັນ ພີ່ນ້ອງເອີຍ ບໍ່ມີຫຍັງເພິ່ນກໍໄດ້ເນາະ. ເອົາ ໂຊກດີໄດ້ເດີ ຢູ່ດີມີແຮງເດີ. ຖ້າວ່າມີໂອກາດກໍຊິໄດ້ມາຢ້ຽມມາຢາມໃໝ່ເນາະ. ໂດຍ ຊິເບິ່ງຮອບໆເຮືອນຊະກ່ອນພີ່ນ້ອງເອີຍ. ອັນນີ້ກໍບໍ່ແມ່ນມາອາໄສຢູ່ນະ ບໍ່ໄດ້ກັນເນາະ ບໍ່ໄດ້ວ່າ ມັນຈະເຊບໍ່ແຫຼະ. ໄປເບິດແລ້ວ ລົມພັດເບິດແລ້ວ ຂ້ອຍຢູ່ນີ້ ບໍ່ ແຮງຢູ່ໂລກຊ້ຳເນາະ ແຮງຢູ່ໂລກ ແຮງຢູ່ຮົ່ມໄມ້. ອໍ ໂທ້ ນີ້ເດ້ ພີ່ນ້ອງເອີຍ ໂອ້ ມີນ້ຳສ້າງຢູ່ໃນນີ້ເນາະ. ໂອ້ ໂທ້ ໜັກອີ່ຫຼີອັນນີ້. ໂອ້ ອັນນີ້ກໍເຊບໍ່ໄດ້ໃດພີ່ນ້ອງເອີຍ ຢູ່ໄປເພິ່ນກໍໄດ້. ເຂົ້າມາໃຊ້ຊະອັນນີ້ ໂອ້ ເຂົ້າມາຕາກແຫ້ງໄວ້ບໍ່? ມັນບໍ່ມີນີ້ກໍມາບໍ່ ຫຼືວ່າໃດໆນີ້ນະ? ແຊ່ບໍ່? ຕົ້ມກິນບໍ່? ນີ້ເດ້ພີ່ນ້ອງເອີຍເນາະ ເຂົ້າຫຸງເຂົ້າແຫ້ງເພິ່ນກໍຕາກໄວ້ ເພິ່ນກໍໄດ້ ໂອ້ຍເນາະ ຈັກຊິບັນຍາຍໃດ ເບິ່ງພາບເອົາເດີພີ່ນ້ອງເດີເນາະ. ບໍ່ແຊນກໍໄດ້ ເພິ່ນກໍເຮັດຫາຢູ່ ພໍກໍພໍໄດ້ຊື້ຢູ່ຊື້ກິນເອງນີ້ແຫຼະພີ່ນ້ອງ ພໍຊິໄດ້ເຮັດຫຍັງເພິ່ນກໍໄດ້ເນາະ. ໂຕ ໄປເດີ ກັບກ່ອນເດີ. ໂດຍ ໂດຍ ຄືວ່າຊິມີຜູ້ເຂົ້າມາອີກຢູ່ບໍ່ຈັກ. ໂດຍ ໂດຍ ໄປຊະພີ່ນ້ອງເອີຍ ກະມາຖາມມາໄຖ່ເພິ່ນເບິ່ງເນາະ ຄອບຄົວເພິ່ນຢູ່ນີ້ແຫຼະ. ມາເທື່ອແລກເຮົາກໍໄດ້ມາຖາມລົມເບິ່ງກ່ອນວ່າເປັນແນວໃດ ທີ່ໄປທີ່ມາ ແຕ່ວ່າຫຼັກໆເບິ່ງກັບເພິ່ນກໍຄືຊິຂາດເຂີນ ຂາດແຄນຫຼາຍຢ່າງຢູ່ດອກເນາະ. ໄປ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ.